ຕ່ວ່າຊິຖາມນ້ອງເພິ່ນກ່ອນ ເພາະວ່າໄອຕະຫຼອດ. ເບິ່ງຢູ່ເຊົ້າໆ ອັນນັ້ນ. ເຊົ້າໆ ບໍ່ສະບາຍບໍ່? ເປັນໄຂ້ຫວັດ. ໄຂ້ຫວັດບໍ່? ບໍ່ໄດ້ກິນຢາບໍ່? ມື້ວານກໍໄປເກັບກາເຟແຂ່ງກັບຝົນ. ອໍ ເກັບກາເຟແຂ່ງຝົນເລີຍ. ໄດ້ບັດນີ້ ຢາຍຸກບໍ່ມີບໍ່? ມີ. ມີກໍໂອເຄ ຄັນມີກໍເຮົາກໍຊ່ອຍຫຍັງບໍ່ໄດ້ ມີແຕ່ຢານະ ສະໄໝຊຸມື້ນີ້. ມັນມີຢາກໍໂອເຄຢູ່ ຢາກໍບໍ່ມີຢາ. ກໍແຕ່ວ່ານ້ອງເດີມຄັນນອນບໍ່ກ້ານອນຜູ້ດຽວ ກໍຫານ້ອງຊິມມີຫຍັງມານອນນຳກໍໄດ້. ຖາມດູ. ບໍ່ມີໝູ່ບໍ່? ນອນຄົນດຽວເລີຍ? ບໍ່ຢ້ານບໍ່? ເອົາ ພີ່ນ້ອງເອີຍ ຕອນນີ້ກໍເດີນທາງຈາກບ້ານນ້ອງເມກແລ້ວ ອອກຈາກບ້ານນ້ອງເມກແລ້ວ ບ້ານລິດເຈືອງ ແຖວໆ ບ້ານເບົາໂກ້ ພີ່ນ້ອງເອີຍ. ສະບາຍດີເດີນ້ອງບອງເດີ. ສະບາຍດີນ້ອງອຳພອນເດີ. ເດີ ສະບາຍດີເດີຕຽງ. ສະບາຍດີເດີ. ສະບາຍດີເດີ ເດີ ໄປພີ່ນ້ອງເອີຍ ບ່າວເຈັບເພິ່ນຫາໃຫ້ຖ່າຍແດ່ ເພິ່ນວ່າຢາກເຫັນບັນຍາກາດຂີ່ລົດຢູ່ໃນ ເພິ່ນວ່າຊັ້ນ ຢູ່ນອກນີ້ເພິ່ນວ່າເພິ່ນຖ່າຍເອງແລ້ວ. ເອົາທັງໃນທັງນອກ. ເອົາທັງໃນທັງນອກເລີຍເພິ່ນວ່ານະ. ຄັນບໍ່ແມ່ນທັງໃນທັງນອກນີ້ວິວບໍ່ຂຶ້ນເພິ່ນວ່າ ເພິ່ນກໍເລີຍຖ່າຍທັງໃນທັງນອກເລີຍ. ເອົາແບບນັ້ນເລີຍ. ເດີ ປ້າ ເບິ່ງພີ່ນ້ອງເພິ່ນຖ່າຍທາງຫຼັງພຸ້ນ ປ້າ ເພິ່ນກຳລັງຖ່າຍກັນນະ ນັ່ງໃກ້ຊາວນາ ປ້າ ປ້າ ນີ້ ເບິ່ງນ້ອງໆທຸກຄົນ ແລ້ວກະຊິ ຄລິບມື້ເຊົ້ານີ້ເນາະ ຖ່າຍລົງຄລິບຊັອດພີ່ນ້ອງເອີຍ ບ່າວຕູນກະເວົ້າຜິດແດ່ຈັກໜ່ອຍວ່າ ຄ້າຍໆຄືວ່າ ໂອ້ ຢູ່ນີ້ນີ້ VIP ຢູ່ນອກນີ້ບໍ່ແມ່ນ ລັກສະນະເຮົາແບ່ງຊົນຊັ້ນ ມັນບໍ່ແມ່ນພີ່ນ້ອງເອີຍ ຄືແບບ ຈັກຊິວ່າຈັ່ງໃດ ບໍ່ແມ່ນເຮົາແບ່ງຊົນຊັ້ນນະ ແບບປຽບທຽບຊື່ໆນະ. ກະຖ້າຜິດພາດກະຕ້ອງຂໍໂທດຂໍອະໄພນຳຫຼາຍໆ ກະຜິດນັ້ນແຫຼະເນາະ ຜິດໜ້ອຍຕຽງເນາະ ນ້ອງເວົ້າແນວນັ້ນນະ ແບບນ້ອງ ແມ່ນຢູ່ ເຮົາວ່າເຮົາຫຍອກ ແຕ່ວ່າມັນກະບໍ່ຄືຫຍອກຫັ້ນນະ. ທີ່ຈິງມັນນັ້ນ ເພາະວ່າລາງເທື່ອນ້ອງເພິ່ນກໍຢາກນັ່ງຂ້າງນອກເອງນະ ແບບວ່າເພິ່ນເມົາລົດເມົາຫຍັງ. ແມ່ນ ເຮົາກໍບໍ່ໄດ້ບັງຄັບໃຜດອກ. ແມ່ນ ນ້ອງກໍຊິຕອບ ນ້ອງຊິຕອບ ຊິອະທິບາຍແບບນັ້ນແຫຼະ ແຕ່ວ່າກໍຊິເວົ້າໃນຄລິບນີ້ເລີຍ ຊິເວົ້າຜ່ານຄລິບບ່າວເຈັບນີ້ເລີຍ. ກໍບໍ່ແມ່ນວ່ານ້ອງໆເພິ່ນບໍ່ຢາກນັ່ງຢູ່ໃນ ກໍເຕັມກໍແມ່ນເຕັມ ແຕ່ວ່າຄືນ້ອງເດີມ ນ້ອງອານ ນ້ອງຫຍັງ ເພິ່ນກໍຢາກນັ່ງຢູ່ນອກ ເພາະວ່າເມົາລົດ ແລ້ວນັ່ງຢູ່ນອກດີກວ່າ ນັ້ນເພິ່ນວ່າເນາະ. ໄປເດີນທາງຕໍ່. ໄປ ພໍ່ແມ່ພີ່ນ້ອງ ກັບບ້ານກັບຊ່ອງບາດນີ້ ເມືອສົ່ງລູກຫຼານກ່ອນພີ່ນ້ອງເນາະ. ສະບາຍດີເດີ ສະບາຍດີ ສະບາຍດີນ້ອງເດີມ ສະບາຍດີ ສະບາຍດີ ສະບາຍດີເດີ ໂດຍ ສະບາຍດີ ພໍແລ້ວ. ໂອ້ຍ ຕາຍ ເມື່ອຍບໍ່? ຮະ? ທຳມະດາ ທຳມະດາ. ໂດຍ ເງິນທີ່ບ່າວເມກລາວຈ່າຍໃຫ້ນີ້ ນ້ອງຊິໄປເຮັດຫຍັງ? ຢາກຊື້ຂອງກິນ. ຊື້ຂອງກິນ? ໂດຍ. ຂອງກິນຫຍັງລະທີ່ນ້ອງມັກ? ກິນຫຍັງກໍໄດ້. ກິນຫຍັງກໍໄດ້ ມັກເບິດຫັ້ນແຫຼະ ມັກເບິດ ຂໍແຕ່ໄດ້ກິນ. ໂດຍ. ເຊົາແລ້ວບໍ່ ຢາກກິນໄກ່? ຍັງ. ຍັງ ຕົ້ມໄກ່ອັນ ຍັງ ຍັງ. ນ້ອງເດີມ ສະບາຍດີເດີ. ອ້າວ ຈັບ ເອີຍ ເລີບກິນແໜງເຮັດກະຈັງ. ມື້ວານໄປໃສມື້ວານ? ໄປຮັບຈ້າງເກັບກາແຟ ໄປຮັບຈ້າງເກັບກາແຟມື້ວານ. ໄດ້ເທົ່າໃດມື້ວານ? 115 ໂລ. ເທົ່າໃດ? ເງິນບໍ່? ແມ່ນ. 310,000. ປ້າ ໄດ້ຫຼາຍ. ໂລເທົ່າໃດພະເຈົ້າ? 2,800. ລາຄາພະເຈົ້າ 3,000 ຂ້ອຍໄດ້ 150,000. ດີໃຈນຳ ແຕ່ວ່າອ້າຍໂທມື້ວານນີ້ ຕິດ ດັບໆຕິດໆ ບໍ່ມີສັນຍານ. ບໍ່ມີເນັດ ເນັດເບິດ. ມື້ນີ້ ແຕ່ອ່ອນໄດ້. ມື້ນີ້ກັບມື້ວານໂຕໃດເມື່ອຍ? ມື້ວານ. ມື້ນີ້ໄດ້ເມື່ອຍບໍ່? ບໍ່ເມື່ອຍປານໃດມື້ນີ້. ບໍ່ເມື່ອຍປານໃດ. ໂດຍ. ເພາະວ່າມື້ວານຕັ້ງໃຈເກັບ ບໍ່ພັກບໍ່ຜ່ອນ. ຕັ້ງໃຈເລີຍ ເພາະວ່າເຮົາຢາກໄດ້ເດ້ ເຮົາໄດ້ຫຼາຍ ໂດຍ ເທົ່າໃດແຮ່ງດີເນາະ. ໂດຍ. ທາງນີ້ຮັບຈ້າງຕະຫຼອດບໍ່? ໂດຍ. ຮັບຈ້າງຕະຫຼອດ. ວັນເທົ່າໃດປົກກະຕິ? ເທົ່າໃດເປັນໂລ? ໂລເທົ່າໃດ? 2500. 2500 ແລ້ວມື້ໜຶ່ງໄດ້ເທົ່າໃດ? 300,000. 300,000. ໂດຍ. ດີແລ້ວ ດີແລ້ວ. ໄປທາງນັ້ນອີກ. ສະບາຍດີເດີ. ສະບາຍດີ ບໍ່ເຈັບ. ໂດຍ ຈັບ ຈັບ ແຮ່ງ ເມື່ອຍບໍ່? ເມື່ອຍບໍ່? ຮະ? ເມື່ອຍ. ຮະ? ບໍ່ເມື່ອຍ. ບໍ່ເມື່ອຍ. ໂດຍ. ໄປບໍ່ມື້ອື່ນ? ໄປ. ມື້ອື່ນນີ້ໜ້າຊິບໍ່ໄດ້ໄປ ເພາະວ່າເຮົາຊິມີການແຂ່ງຂັນຟຸດບອນຄັບ ກັບມີທີມຍິງ ແລ້ວກໍທີມຊາຍ. ທີມຍິງເປັນທີມຂອງບ່າວເຈັບເອງ ເຈີກັບ ໂດຍ ມສ ທ່າແຕງ. ຊິເອົານີ້ແຫຼະ ພວກອັນນີ້ແຫຼະ ເຕະ ນີ້ໆໆ ນັກເຕະເບິດເລີຍນີ້. ມື້ອື່ນມາເຊຍ ຫຼືວ່າມາເຕະ? ເຕະເປັນຢູ່ບໍ່? ເປັນຢູ່. ເປັນຢູ່ ແບບຕັ້ງຊື່ໆ ແລ້ວໄປເຕະນະ. ແຕ່ບໍ່ຊະນະໝູ່. ຊະນະ. ເປັນນະ ແຕ່ວ່າບໍ່ເຂົ້າ ບໍ່ລອງ ບໍ່ຮູ້. ເຄີຍບໍ່ ແບບວ່າໄປທຳງານແລ້ວແບບໄກສ່ຳນີ້ ເຄີຍບໍ່? ຫາເງິນ. ບໍ່ເຄີຍ. ບໍ່ເຄີຍເລີຍ. ອັນນີ້ທຣິບແລກເລີຍ. ໂດຍ. ໂອ້ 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 ນ້ອງກະເດີຍ. ໂດຍ ສະບາຍດີເດີ ນ້ອງບ່າວເຈັບ. ສະບາຍດີເດີ. ໂດຍ. ທາງນີ້ມັນບໍ່ແຈ້ງນະ ທາງນີ້ແຈ້ງອີກ. ເອີ ເມື່ອຍບໍ່? ບໍ່. ມາຊ່ອຍຫຼືວ່າມາເອົາເງິນມື້ນີ້? ມາຊ່ອຍ. ທຳອິດນີ້ຄິດວ່າແນວໃດ? ກໍຄິດວ່າມາຊ່ອຍ. ລາວມາຊ່ອຍຊື່. ໂດຍ. ແຕ່ວ່າຈຸນ້ອງກໍເຕັມໃຈເນາະ. ໂດຍ. ດີແລ້ວ ດີແລ້ວ. ມື້ໜ້າມື້ເນີກໍບາງທີໄປເກັບກາເຟບ່າວເຈັບ. ໂດຍ. ປີໜ້າ. ຄິດວ່າປີນີ້. ປີໜ້າ ປີນີ້ບໍ່ມີກາເຟ. ປີໜ້າຈັ່ງວ່າກັນເດີ. ໂດຍ. ເມື່ອຍບໍ່? ບໍ່. ບໍ່ເມື່ອຍ? ບໍ່. ບໍ່. ໃຜວ່າບໍ່ເມື່ອຍ? ແທ້. ບໍ່ເມື່ອຍ. ໂດຍ. ບໍ່ເມື່ອຍເລີຍໜ້ອຍໜຶ່ງ. ໂດຍ ແນວວ່າມື້ວານເຮົາພັກແລ້ວເດ້. ມື້ວານໄດ້ພັກວຽກນະ. ໂດຍ. ດີ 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 ຈຸນ້ອງເພິ່ນເຄີຍເຮັດວຽກຫັ້ນນະ. ບ່າວເຈັບນີ້ໄປໃສກໍເມື່ອຍ ເມື່ອຍເບິດ ຢູ່ຊື່ໆກໍເມື່ອຍ. ມາ ນ້ອງສາລີບາດນີ້. ໂດຍ ສະບາຍດີ. ໂດຍ ຈັ່ງໃດມື້ນີ້ຄວາມຮູ້ສຶກ? ກະຮູ້ສຶກດີໃຈ ອັນ ໄດ້ເຫັນ ໃກ້ໆ ໃກ້ໆ. ບໍ່ເປັນຊຶງເລີຍ ກະ ແນວໃດ? ແນວໃດ? ຮູ້ສຶກແນວໃດ? ເມື່ອຍບໍ່? ກະບໍ່ເມື່ອຍ ທຳມະດາ. ບໍ່ໄດ້ຍິນນີ້ ນີ້ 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 ເອີ ໃສ່ປາກໂລດ. ເມື່ອຍ ທຳມະດາ. ໂດຍ ທຳມະດາ. ໜັກກວ່ານີ້ເຄີຍເຈີມາແລ້ວ. ແມ່ນໆ. ເບົາກວ່ານີ້ເດ້? ເບົາກວ່ານີ້ກໍເຄີຍ. ເຄີຍ ຢູ່ເຮືອນ. ໂດຍ ຢູ່ເຮືອນກໍເບົາ. ຫຼາຍເທື່ອເລີຍ. ນີ້ ນີ້ ເວົ້າໃສ່ປາກ ບໍ່ໄດ້ຍິນ ແຮງຢູ່ນອກ ລົມພັດແຮງ ພີ່ນ້ອງເອີຍ. ສະແດງວ່າບໍ່ເມື່ອຍເນາະ. ໂດຍ ໂດຍ. ໄປບໍ່ມື້ໜ້າ? ໄປ. ໄປຊ່ອຍອ້າຍ. ໂດຍ ໄປ. ແຕ່ວ່າຄືຊ່ອຍຕອນນີ້ນີ້ ເຫັນບໍ່ ບ່າວເມກຊິມີລາງວັນໃຫ້ ແຕ່ວ່າຄັນຊ່ອຍອ້າຍບໍ່ມີເລີຍເດ້. ບໍ່ມີກໍຢ່າ ເຕັມໃຈຊ່ອຍ. ເຕັມໃຈ. ໂດຍ. ໂອ້ ຄ້າຍທະຫານພີ່ນ້ອງ. ເອີ ມື້ໜ້າເດີ. ໂດຍ ຕຽມໂຕຕຽມໃຈ ມື້ໃດອ້າຍໂທເລີຍ ມາເລີຍ. ໂດຍ. ແຕ່ອ້າຍບໍ່ມີລົດໄປຮັບ. ຍ່າງ ມາແຕ່ມື້ນີ້ ມື້ອື່ນເຮັດ ມານອນເຮືອນອ້າຍ. ໂດຍ. ມີຢູ່ບ່ອນນອນອີ່ຫຍັງນີ້. ໂອເຄ ເອົາ ນ້ອງຮານ ຕໍ່. ໂດຍ ສະບາຍດີເດີ. ໂດຍ ໂດຍ ໂດຍ. ແນວໃດ? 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 ທາງນີ້ ອາກາດທາງນີ້ກັບຢູ່ຫັ້ນ ຕອນກາງເວັນສ່ຳກັນບໍ່? ບໍ່. ທາງນີ້ກັບຢູ່ຫັ້ນເດ້ ບ່ອນໃດໜາວ ບ່ອນໃດຮ້ອນ? ໄມໃສ່ປາກເດີ. ຮະ? ຢູ່ນີ້ກັບຢູ່ຫັ້ນ ອັນໃດຮ້ອນກວ່າ? ຮ້ອນຢູ່ນີ້. ຮະ? ຮູ້ສຶກວ່າຮ້ອນຢູ່ນີ້. ມັນບໍ່ຮ້ອນຢູ່ນີ້. ແຕ່ວ່າຕອນນີ້ບໍ່ຮ້ອນແລ້ວ. ເມື່ອຍບໍ່? ເມື່ອຍບໍ່? ທຳມະດາ. ເອົາ ທຳມະດາອີກແລ້ວ. ໂດຍ. ທຳມະດາ ສະແດງວ່າເມື່ອຍ. ເພາະວ່າເຄີຍຫຼາຍເຮັດວຽກ. ເຄີຍຫຼາຍເຮັດວຽກ. ບໍ່ປານໃດ ເມື່ອຍແຕ່ບໍ່ປານໃດ. ໂອເຄ ມື້ໜ້າມື້ເນີໄດ້ວ່າກັນ. ໂດຍ. ທີ່ກາເຟບ່າວເມກໃຫຍ່ ມື້ໜ້າກໍໄປຊ່ອຍເກັບ. ໂດຍ. ປີໜ້າພຸ້ນແຫຼະ ປີນີ້ເກັບຮຽບຮ້ອຍ. ປ້າ ນີ້ຄວາມຝັນບ່າວເຈັບ. ວ່າຊິໄປຊ່ອຍບ່າວເຈັບອີກ. ແມ່ນບໍ່? ແມ່ນ. ຢ່າຕົວະ ມີວຽກຫຍັງກໍບອກໂລດ. ໂດຍ. ເຕັມໃຈຊ່ອຍ ເພາະວ່າບໍ່ເຄີຍໄປຊ່ອຍບ່າວເຈັບ. ສະແດງວ່ານ້ອງຄົນດຽວເຕັມໃຈ. ທຸກຄົນຫັ້ນແຫຼະ. ເບິດທຸກຄົນບໍ່? ໂດຍ. ແມ່ນບໍ່? ອີ່ຕົ້ນບ່າວເຈັບ ເພາະວ່າບໍ່ເຄີຍໄປຊ່ອຍ. ໂດຍ. ດີແລ້ວ ດີແລ້ວ ອີ່ຕົ້ນບ່າວເຈັບຖືກສຸດເລີຍ. ກັບນ້າບ່າວອານົງ ນ້າບ່າວອານົງເຮົາກໍບໍ່ເຄີຍໄປຊ່ອຍ. ໂດຍ ໂດຍ ໂອເຄ ມາທາງນີ້ອີກ. ເອົາ ໂອເຄ. ໂດຍ ສະບາຍດີເດີ. ບໍ່. ບໍ່ເມື່ອຍ. ໂດຍ. ໂດຍ ພໍແລ້ວ ພໍແລ້ວນ້ອງນາ. ໂອເຄ ພໍ່ແມ່ພີ່ນ້ອງເນາະ ຈັກໜ້ອຍເຈີກັນເນາະ. ຢຸດຢູ່ໃສ ຈອດຢູ່ໃສ ໄປສົ່ງນ້ອງນຸ່ງເພິ່ນກ່ອນພີ່ນ້ອງເນາະ. ບ່າວເຈັບກໍຊິຖ່າຍເປັນຊັອດ ເປັນຊັອດກໍແລ້ວກັນພີ່ນ້ອງເນາະ. ປ້າ ພີ່ນ້ອງເອີຍ ນ້ອງນາຫິວເຂົ້າພີ່ນ້ອງ ແຕ່ວ່າກິນແລ້ວ ແຕ່ວ່າຢາກກິນ ເພິ່ນວ່າບໍ່ຫິວ. ຫິວບໍ່? ໂດຍ. ເອົ້າ ບາງຢ່າບໍ່ກິນເຂົ້າບໍ່? ກິນຢູ່ແຕ່ຫິວ. ເອົ້າ ບາງຢ່າກິນບໍ່ອີ່ມບໍ່? ກໍອີ່ມຢູ່. ອີ່ມແຕ່ວ່າຫິວອີກ. ໂດຍ. ກຳລັງກິນບາງຢ່າ 2 ໂມງ ອັນນີ້ 4 ໂມງ 2 ຊົ່ວໂມງຫິວແລ້ວພີ່ນ້ອງ. ປາດໂທ້ ເມືອບ້ານບໍ່? ຄືບໍ່ລ້າງມືຫຍັງ? ໂອ້ ສົກກະປົກ ສົກກະປົກຫຼາຍ ມືບໍ່ລ້າງ. ຄັກຫຼາຍ ນ້ອງນາເຈົ້າເຮັດ. ນ້ອງສາລີກິນນຳບໍ່? ເປັນຫຍັງ? ເປັນຫຍັງຄືບໍ່ກິນ? ບໍ່ຫິວ. ບໍ່ຫິວ. ໂດຍ. ນ້ອງຮານ ຮະ? ບໍ່ກິນບໍ່? ບໍ່. ເຂົ້າຜູ້ໃດນີ້? ເຂົ້າກະເດີຍ ກະເດີຍບໍ່? ເນາະ ເຂົ້ານ້ອງກະເດີຍບໍ່? ໂດຍ. ໂອ້ ໃຈດີເນາະ. ກິນເບິດເລີຍນ້ອງ ເອົາຄຳໃຫຍ່ເລີຍ ຍັດເລີຍ ຍັດເລີຍ ຍັດເລີຍ. ຈະໄດ້ແຄ່ນີ້ ເອົານ້ຳ ນ້ຳ ມືເປື້ອນ ແຕ່ກໍບໍ່ເປັນຫຍັງ ປາກນ້ອງເອງ ປາກເອື້ອຍເອງ. ປາກເອື້ອຍເອງ. ບໍ່ແມ່ນ. ໂອ້ຍ ເຂົ້ານ້ອງກະເດີຍ ພີ່ນ້ອງເອີຍ. ນ້ອງຖືເຂົ້າເນາະ ຖືເພື່ອໃຫ້ຕົວເອງ ແຕ່ວ່າບໍ່ໄດ້ກິນ. ໂດຍ. ໃຫ້ນ້ອງນາກິນແທນ. ໃຫ້ເອື້ອຍເພິ່ນກິນກໍໄດ້. ກິນກໍໄດ້. ໂດຍ. ແຕ່ວ່າມື້ໜ້າບໍ່ໃຫ້ກິນແລ້ວບັດນີ້. ກິນ. ກິນບໍ່? ໂດຍ. ອໍ ໂພດ ນ້ອງເດີມ ນ້ອງເດີມ. ໜາວ. ໜາວບໍ່? ໃຫ້ອ້າຍກອດບໍ່? ເອົາບໍ່ ຊິກອດ? ຮະ? ໃຫ້ບໍ່ ຊິກອດ? ບໍ່. ເປັນຫຍັງ? ເປັນຫຍັງຄືບໍ່ໃຫ້ອ້າຍກອດແດ່? ນ້ອງໜາວເດ້. ອ້າຍກອດກໍບໍ່ອຸ່ນ ກອດຜ້າຫົ່ມອຸ່ນກວ່າ. ໂອ້ ອ້າຍກອດບໍ່ອຸ່ນເພິ່ນວ່າ ກອດອ້າຍມັນບໍ່ອຸ່ນ. ກອດອ້າຍມັນບໍ່ອຸ່ນ. ຄືບໍ່ຄືກອດຄົນມີເງິນ ກອດອ້າຍມັນບໍ່ອຸ່ນດອກນ້ອງເອີຍ. ຜູ້ເຮັດຫຍັງ? ຮະ? ອາລົມດີ. ອາລົມດີ. ແມ່ນ. ໄດ້ມາທີ່ໃສອີກ? ອາລົມມາທີ່ໃສ? ອາລົມເຈົ້າເປັນແບບໃດ? ຢາກຫົວ. ແຕ່ວ່າທາງນີ້ນີ້ອາລົມຫິວ ນີ້ ສາຍກິນ ກິນ. ເຈົ້າຊິຍ່າງເມືອບໍ່? ໂດຍ. ອີ່ມແລ້ວບໍ່? ອີ່ມລະ ກິນໂລດ. ມັນບໍ່ອີ່ມ ເຂົ້າເບິດເລີຍ. ບໍ່ແມ່ນ ອີ່ມຍັງບໍ່? ເຂົ້າຈົນເບິດ ຍັງຊິວ່າບໍ່ອີ່ມ. ເດີນ ຍັງບໍ່? ບໍ່ຮູ້ ບ້ານນ້ອງຢູ່ໃສ? ໜອງບົວໄຊ. ໜອງບົວໄຊ. ໂດຍ. ຊິໃຫ້ໄປສົ່ງບໍ່? ບໍ່ນະ ບໍ່ຍາກ ຍາກ. ອໍ ເຈົ້າຊິຍ່າງເມືອ? ໂດຍ. ມັນມືດເດ້. ບໍ່ມືດນະ ຍັງບໍ່ເປັນ. ຢາກໄປເບິ່ງເຮືອນເອື້ອຍເພິ່ນ. ຮະ? ຢາກໄປເບິ່ງເຮືອນເອື້ອຍເພິ່ນ. ຢາກເບິ່ງເຮືອນ? ໂດຍ. ໂອ້ ຢາກເບິ່ງເຮືອນເອື້ອຍ. ໂດຍ. ຢາກເບິ່ງບໍ່? ເຄີຍເຫັນແລ້ວບໍ່? ບໍ່. ນ້ອງເດີມເຄີຍເຫັນແລ້ວບໍ່? ເຄີຍ. ເຄີຍ. ໂດຍ. ແຕ່ກ່ອນເປັນສ່ຽວກັນແມ່ນບໍ່? ເຫັນກ່ອນກັນ. ຄັ້ງໜຶ່ງ. ຄັ້ງໜຶ່ງ. ໂດຍ ໄປ ເຄີຍເປັນເພື່ອນກັນຄັ້ງໜຶ່ງ ແຕ່ວ່າຕອນນີ້ບໍ່ໄດ້ເປັນແລ້ວ. ນີ້ ເປັນ ເປັນ ຕອນນີ້ກໍເປັນ ເປັນເພື່ອນ. ໂດຍ. ເປັນໝູ່ກັນ. ໂອ້ຍ ເປັນໝູ່ກັບນ້ອງນະ ຫຼືວ່າເອື້ອຍນະ ພີ່ນ້ອງນະ. ເຄີຍເຫັນບໍ່ເຮືອນນ້ອງນະ? ບໍ່ເຄີຍ. ບໍ່ເຄີຍ. ໂດຍ. ຢາກເບິ່ງບໍ່? ຢາກ. ຢາກນອນນຳບໍ່? ນອນນຳຊະນະບໍ່? ໂອ້ ບໍ່ເຫັນ. ນອນນຳເຈົ້າໄດ້ບໍ່? ບໍ່ຮູ້. ຢາກນອນນຳບໍ່ຊະນະ? ບໍ່. ບໍ່ຮູ້. ບໍ່ຮູ້ ເພາະວ່າຕົວເອງກໍມີບ່ອນນອນຄືກັນ. ມີບໍ່? ໂດຍ. ໄປ ພີ່ນ້ອງ ນັ່ງບຽດກັນ ນັ່ງບຽດກັນ ພີ່ນ້ອງເອີຍ. ບໍ່ຮູ້ວ່າມັນບໍ່ແມ່ນສາລະເລີຍ ແຕ່ວ່າບໍ່ເຈັບກໍຢາກລົງໃຫ້ພໍ່ແມ່ພີ່ນ້ອງໄດ້ເຫັນບັນຍາກາດທ້າຍລົດ ທ້າຍລົດກະບະ ພີ່ນ້ອງນີ້ ເຫັນບໍ່? ບັນຍາກາດ ບັນຍາກາດທ້າຍກະບະ ພິເສດແມ່ນ ເປັນຫຍັງບໍ່ເຈັບຄືບໍ່ນັ່ງຢູ່ໃນ? ນີ້ຍ້ອນຜູ້ນີ້ ນີ້ຍ້ອນນ້ອງເດີມ ເພາະວ່າຢ້ານນ້ອງເດີມເຫງົາຫັ້ນນະ ບໍ່ຄ່ອຍໄດ້ປາກນຳໃຜ. ນີ້ກໍເລີຍມານັ່ງ ພີ່ນ້ອງເອີຍ ຍ້ອນນ້ອງເດີມ ເພາະວ່ານ້ອງເດີມໜາວ ແຕ່ວ່າບໍ່ເຈັບວ່າໃຫ້ກອດບໍ່ ລາວວ່າຢ່າແຫຼະ ບໍ່ເຈັບ ກອດບໍ່ເຈັບບໍ່ອຸ່ນ ຜ້າຫົ່ມອຸ່ນກວ່າ. ຄົນອື່ນນີ້ບໍ່ກ່ຽວ ຄົນອື່ນນີ້ນ້ອງນຸ່ງເບິດ ນີ້ຄົນອື່ນນີ້ ນ້ອງນຸ່ງເບິດ. ນີ້ ອັນນີ້ກໍນ້ອງນຸ່ງ ນ້ອງຝົນ ບໍ່ໄດ້ໄປຫານ້ອງຝົນນີ້ຫຼາຍເດືອນແລ້ວ. ສຸດທ້າຍກໍຄືໄປກິນຕົ້ມໄກ່ ກິນຕົ້ມໄກ່ທີ່ນ້ອງຝົນລາວຕົ້ມເອງໃຫ້ບ່າວເມກກິນ ທີມງານເຮົາ ບ່າວຕູນ. ດົນແລ້ວພີ່ນ້ອງ ຈົນບໍ່ຈື່ ຢ້ານວ່ານ້ອງເພິ່ນເອົາຜົວປະພີ່ນ້ອງ ແຕ່ວ່າບັດໄປແລ້ວຍັງ ດີແລ້ວ ພໍໄດ້ໄປຊ່ອຍບ່າວເມກພີ່ນ້ອງເນາະ. ໂອເຄ ດຽວເຮົາຊິຖ່າຍເປັນຊັອດເອົາພີ່ນ້ອງເອີຍ. ໃຜແດ່ຢາກເຫັນເຮືອນນ້ອງນະ? ຢາກເຫັນ. ຢາກເຫັນບໍ່? ຢາກ. ຢາກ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 ບໍ່? ບໍ່ແມ່ນ ເຈົ້າຂອງເຮືອນອັນນີ້ ເຈົ້າຂອງເຮືອນພີ່ນ້ອງ. ນ້ອງໆເພິ່ນຢາກເຫັນບ້ານນ້ອງນະ ພີ່ນ້ອງເນາະ ວ່າເປັນແບບໃດ ຢູ່ນ້ອງເພິ່ນບໍ່ເຄີຍໄປຈັກເທື່ອ. ແຕ່ວ່າຕອນນີ້ອ້າຍຕຽງອາສາໄປສົ່ງເຖິງທີ່ເລີຍພີ່ນ້ອງ ບໍ່ຮູ້ວ່າເປັນແນວໃດພີ່ນ້ອງເນາະ. ໃຫ້ພໍ່ແມ່ພີ່ນ້ອງໄປຊົມໄປເບິ່ງນຳກັນ ເພາະວ່າບາງທີ FC ບ່າວເຈັບບໍ່ເຄີຍເຫັນກໍມີນະ. ບ່າວເຈັບຊິພາໄປເບິ່ງນຳກັນເລີຍພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ບ່າວເຈັບຈັບເອງເລີຍ. ໄປສົ່ງສາດ ໄປສົ່ງສາດໃຫ້ນ້ອງເດີມ ບ່າວເຈັບຈັດການເອງເລີຍ. ນີ້ກໍຄັ້ງແລກເລີຍ ນ້ອງອຳພອນວ່າຄັ້ງແລກເລີຍ ໄດ້ເຫັນເຮືອນນ້ອງເດີມ. ນີ້ແຫຼະເຮືອນນ້ອງເດີມ. ນ້ອງເດີມຊວນຂຶ້ນເຮືອນກ່ອນ. ນະ ຊວນຂຶ້ນເຮືອນພ້ອມ. ແມ່ນ. ນ້ອງເດີມຊວນແລ້ວບ່າວເຈັບ. ໄປ ເປີດໄຟໃຫ້ມັນແຈ້ງກ່ອນ. ນີ້ແຫຼະເຮືອນນ້ອງເດີມ ຄືເຮືອນນ້ອງກະເດີຍ ຄືບໍ່? ຄືບໍ່? ຄ້າຍໆ ຄ້າຍໆ ນະ. ຫຼັງທີສອງ ລາວໃຕ້. ຫຼັງທີສອງຂອງລາວໃຕ້. ເອົາເວນລົດ ເພິ່ນ ໂອ້. ອ້ຍ ເອົາ ນີ້ ໂອ້ຍ ບ່າວເຈັບ ເຮັດຫຍັງບ່າວເຈັບ? ປູສາດ ເອີ ປູເອງເລີຍເນາະ ກໍບໍ່ຕິດອກ. ເອົາ ຄົນລຶ້ງເຄີຍເລີຍ ໂດຍ. ທີມງານຂຶ້ນມາ ມາ ມາ. ເຮີ້ຍ ບໍ່ເຫັນເປີດໄຟ ບໍ່ເຫັນເປີດໄຟ ໄມ່ເຫັນເປີດໄຟ. ຢູ່ໃນ ຢູ່ໃນວະ? ເພິ່ນ ເອີ ສ່ຳນີ້ກໍຍັງເຫັນເດ້ ບ່າວເຈັບ ເບິ່ງ ຍັງເຫັນເດ້ນະ. ກອງເຈົ້ານະ ຄັກນະ. ຄັກ ໄປ ໂອ້ ໂອ້ ປົດຫ້ອງນ້ຳ. ນີ້ແຫຼະກິນຫຼາຍ ເອີ ກິນຫຼາຍອີ່ຫຼີ ຈອດຢູ່ໃສເຂົ້າຫ້ອງນ້ຳຢູ່ບ່ອນນັ້ນ. ຄົບສຸດ ນີ້ ໂອເຄ ຢຸດສ່ຳນີ້ແຫຼະ. ເອົາ ຕອນນີ້ກະບ່າວຕຽງ ແລ້ວກະທີມງານມາສົ່ງສາວນະ ຮອດເຮືອນຮອດຊານແລ້ວ. ທາງນ້ອງໆກໍບໍ່ເຄີຍເຫັນ ບໍ່ເຄີຍເຫັນອັນນ່າ ບໍ່ເຄີຍເຫັນ ບໍ່ເຄີຍເຫັນເຮືອນສາວນະ ກໍພາຂຶ້ນໄປເບິ່ງພີ່ນ້ອງເອີຍ ພຸ້ນ. ໂອ້ ນີ້ ໄປສົ່ງສາວນະຮອດທີ່ຮອດທາງເລີຍພີ່ນ້ອງເອີຍ. ໂອເຄ ໄປ ໄປ ກັບກ່ອນເດີ. ໂດຍ ເດີນທາງປອດໄພ ເດີ. ໄປ ໄປ ປະຕູ ກັບບໍ່? ກໍກັບ ບໍ່ຊິນອນບໍ່? ແຕ່ບໍ່ຕູນກັບ ເມືອ ເມືອບໍ່? ແຕ່ວ່າຊິຖາມນ້ອງເພິ່ນກ່ອນ ເພາະວ່າໄອຕະຫຼອດ. ເບິ່ງຢູ່ເຊົ້າໆ ອັນນັ້ນ. ເຊົ້າໆ ບໍ່ສະບາຍບໍ່? ເປັນໄຂ້ຫວັດ. ໄຂ້ຫວັດບໍ່? ບໍ່ໄດ້ກິນຢາບໍ່? ເມື່ອວານກໍໄປເກັບກາເຟແຂ່ງກັບຝົນ. ເອີ ເກັບກາເຟແຂ່ງຝົນເລີຍ. ໄດ້ບັດນີ້ ຢາຍຸກບໍ່ມີບໍ່? ມີ. ມີກະໂອເຄ ຄັນມີກະເຮົາກໍຊ່ອຍຫຍັງບໍ່ໄດ້ ມີແຕ່ຢາແທ້ສະໄໝຊຸມື້ນີ້. ເອີ ມັນມີຢາກະໂອເຄຢູ່ ຢາກະບໍ່ມີຢາ. ກໍແຕ່ວ່ານ້ອງເດີມຄັນນອນ ບໍ່ກ້ານອນຜູ້ດຽວກະຫານ້ອງຊິມມີຫຍັງມານອນນຳກໍໄດ້. ຂາດລູກ. ບໍ່ມີໝູ່ບໍ່? ນອນຄົນດຽວເລີຍ? ບໍ່ຢ້ານບໍ່? ເພາະວ່າ ຊິນແລ້ວ ຊິນແລ້ວ ຊິນ. ເພາະວ່າແຕ່ກ່ອນຢູ່ເຮືອນລຸ່ມຍັງນອນຄົນດຽວນະ. ອັນນີ້ແຮງແບບເຮືອນໃຫຍ່ກໍໂອເຄຢູ່. ເປີດໄຟຢູ່ນອກ ເປີດໄຟດ້ານລ່າງບໍ່ເປັນຫຍັງນະ ແລ້ວກໍເປີດໄຟຢູ່ນີ້ ແຕ່ບາງທີ ເອົາ ບັດນີ້ບ່າວເຈັບຄຸຍກັນ ລານ້ອງເດີມເມືອ. ໄປ ໄປເຮົາເດີນທາງ ເດີນທາງຕໍ່ ກັບກ່ອນນ້ອງເດີມ ກັບກ່ອນ. ໂດຍ ເດີນທາງປອດໄພເດີ. ແນ່ ໂດຍ ມາສະບາຍເດີ. ໂອເຄ ພີ່ນ້ອງເອີຍ ຕອນນີ້ກະອ້າຍຕຽງເພິ່ນມາສົ່ງບ່າວເຈັບກັບບ່າວຕູນມາຮອດບ້ານຮອດຊານແລ້ວ ຮອດເຮືອນຮອດຊານແລ້ວ. ຕອນນີ້ກະຢູ່ເຮືອນຂອງບ່າວເຈັບເພິ່ນ ທາງບ່າວຕຽງກະເລາະສົ່ງນ້ອງໆເບິດສຸຄົນ ຕັ້ງແຕ່ນ້ອງນະຈົນຮອດນ້ອງກະເດີຍ ພີ່ນ້ອງເນາະ ຮອດບ້ານນາຮັງ. ຕອນນີ້ກະຮອດບ້ານບ່າວຕູນກັບບ່າວເຈັບ ພີ່ນ້ອງເນາະ. ເອົາ ຈັ່ງໃດກະສຳລັບຄລິບນີ້ບ່າວຕູນກະຊິຂໍຈົບໃຫ້ບ່າວເຈັບເລີຍ ພີ່ນ້ອງເນາະ. ຈັ່ງໃດກະຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ ເອັຟຊີທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວເຈັບ ຫຼືວ່າຄລິບຂອງທີມງານ ຕັ້ງແຕ່ຕົ້ນຄລິບຈົນຈົບຄລິບ ພີ່ນ້ອງເນາະ. ຈັ່ງໃດກະຂໍໃຫ້ທຸກທ່ານຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ. ສາທຸ. ໂອເຄ ພົບກັນໃໝ່ສຳລັບຄລິບນີ້ ຂໍກ່າວຄຳວ່າສຳບາຍດີເດີພີ່ນ້ອງເອີຍ. ໄປແລ້ວ ມື້ອື່ນເຈີກັນພີ່ນ້ອງ. ເຕະບານມື້ອື່ນພີ່ນ້ອງເອີຍ ຊິໄດ້ແຈ້ງຕອນນີ້ເລີຍ ເຕະບານມື້ອື່ນເຈີກັນ.